ໃນຕະຫຼອດໄລຍະເວລາຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ແມ່ນໄດ້ສຸມໃສ່ນຳເອົາເອກະລັກວັດທະນະທຳ ແລະ ສະຖານທີ່ທ່ອງທ່ຽວຕ່າງໆ ນຳສະເໜີຂໍເຂົ້າບັນຊີມໍລະດົກໂລກຂອງຢູເນສໂກ, ເຊິ່ງໃນໄລຍະຜ່ານມາ, ສປປ ລາວເຮົາມີລາຍການທີ່ໄດ້ຂຶ້ນບັນຊີມໍລະດົກທາງວັດທະນະທຳຢູເນສໂກ ໃນສາຂາມໍລະດົກວັດທະນະທຳທີ່ບໍ່ມີຕົວຕົນໄດ້ແລ້ວທັງໝົດສາມລາຍການຄື ສຽງແຄນຂອງຄົນລາວ ປີ 2017, ຫັດຖະກຳຜ້າໄລ່ນາກ ປີ 2023 ແລະ ຟ້ອນລຳວົງລາວ ປີ 2024. ປັດຈຸບັນນີ້ ສປປ ລາວເຮົາໄດ້ນຳສະເໜີລາບທີ່ເປັນອາຫານພື້ນບ້ານ ແລະ ເປັນເອກະລັກຂອງລາວ ເຂົ້າບັນຊີມໍລະດົກໂລກຂອງຢູເນສໂກ. ປັດຈຸບັນແມ່ນກຳລັງຢູ່ໃນຂັ້ນຕອນຂອງການພິຈາລະນາ ເພື່ອຂຶ້ນທະບຽນເປັນມໍລະດົກວັດທະນະທຳທີ່ບໍ່ມີຕົວຕົນຂອງຢູເນສໂກ ຫຼັງຈາກທີ່ ສປປ ລາວ ໄດ້ຍື່ນສະເໜີໄປ, ເຊິ່ງຄາດວ່າຈະມີການຕັດສິນຂັ້ນສຸດທ້າຍພາຍໃນທ້າຍປີນີ້. ລາບແມ່ນເປັນຫຼາຍກວ່າເມນູອາຫານ, ເພາະມັນເປັນຫົວໃຈສຳຄັນທີ່ສື່ເຖິງຄວາມໂຊກດີ ແລະ ຄວາມມັ່ງຄັ່ງ. ຄອບຄົວຊາວລາວນິຍົມຈັດຕຽມລາບໃນໂອກາດສຳຄັນ ເພື່ອເປັນສິລິມົງຄຸນໃຫ້ແກ່ບ້ານ ແລະ ສະມາຊິກໃນຄອບຄົວ. ອາຫານຈານນີ້ມີບົດບາດສຳຄັນໃນງານແຕ່ງງານ, ວັນເກີດ, ພິທີກຳຂອງຊຸມຊົນ, ລວມເຖິງງານປີໃໝ່. ໂດຍການມີລາບໃນງານຖືວ່າເປັນສັນຍະລັກແຫ່ງຄວາມຮຸ່ງເຮືອງ ແລະ ໂຊກລາບ. ລາບແບບດັ້ງເດີມເຮັດຈາກຊີ້ນສັດຟັກ ເຊັ່ນ ຊີ້ນງົວ, ໝູ, ໄກ່, ເປັດ ຫຼື ປາ, ປຸງລົດຊາດດ້ວຍເພ້ຍຂົມໆ, ນ້ຳໝາກນາວ, ນ້ຳປາ ແລະ ບາງພື້ນທີ່ໃສ່ນ້ຳປາແດກ, ເພີ່ມກິ່ນຫອມດ້ວຍເຂົ້າຂົ້ວ, ຫອມຫົວແດງ, ຫອມລາບ, ຫອມປ້ອມ ແລະ ໝາກເຜັດປົ່ນ. ນິຍົມຮັບປະທານຄູ່ກັບເຂົ້າໜຽວ ແລະ ຜັກສົດຫຼາຍຊະນິດ. ຖ້າໄດ້ຮັບການຮັບຮອງ, ລາບຈະກາຍເປັນມໍລະດົກວັດທະນະທຳລຳດັບທີ 4 ຂອງລາວ, ຕໍ່ຈາກຟ້ອນລຳວົງລາວ. ນອກຈາກນີ້, ລາວເຮົາຍັງໄດ້ສະເໜີພິທີສູ່ຂວັນໃຫ້ຢູເນສໂກພິຈາລະນາຂຶ້ນທະບຽນອີກດ້ວຍ, ແມ່ນແຕ່ຂະບວນການປະເມີນຢ່າງເປັນທາງການຍັງບໍ່ເລີ່ມຕົ້ນ. ໂດຍພິທີນີ້ເປັນພິທີຮຽກຂວັນຕາມຄວາມເຊື່ອດັ້ງເດີມຂອງລາວເຮົາ ເພື່ອເສີມສິລິມົງຄຸນ ແລະ ຄວາມສົມດຸນທາງຈິດວິນຍານ, ມັກຈັດຂຶ້ນໃນງານມົງຄຸນ ແລະ ໂອກາດສຳຄັນຂອງຊີວິດ. ຫາກໄດ້ຮັບການອະນຸມັດ, ການຮັບຮອງນີ້ຈະເປັນການຢືນຢັນເຖິງຄວາມພະຍາຍາມຂອງລາວໃນການປົກປັກຮັກສາ ແລະ ສົ່ງເສີມວັດທະນະທຳດ້ານອາຫານໃຫ້ເປັນທີ່ຮູ້ຈັກໃນລະດັບສາກົນ. ພໍຕົກຮອດລະດູແລ້ງ, ແນ່ນອນໝາກໄມ້ທີ່ຫຼາຍຄົນຄິດຮອດ ແລະ ນິຍົມກິນຫຼາຍທີ່ສຸດ ກໍຈະໜີບໍ່ພົ້ນໝາກໂມທີ່ເປັນໝາກໄມ້ປູກ ແລະ ຈຳໜ່າຍໃນລະດູແລ້ງຫຼາຍທີ່ສຸດ, ຄືດັ່ງປີນີ້ກໍເຊັ່ນດຽວກັນ. ນັບຕັ້ງແຕ່ໄລຍະລະດູຝົນໝົດໄປ, ກ້າວມາສູ່ລະດູແລ້ງຕັ້ງແຕ່ເດືອນພະຈິກຈົນມາເຖິງປັດຈຸບັນ, ຈະເຫັນໄດ້ວ່າຢູ່ຕາມຮ້ານຄ້າ ແລະ ຮ້ານຂາຍໝາກໄມ້ຕາມແຄມທາງ ຈະມີໝາກໂມວາງຂາຍເປັນຈຳນວນຫຼາຍ ແລະ ພວກເຮົາກໍອາດບໍ່ຮູ້ໄດ້ວ່າໝາກໂມທີ່ມາຈຳໜ່າຍໃຫ້ເຮົາໄດ້ກິນນີ້ ມາຈາກສວນ ຫຼື ປະຊາຊົນປູກຢູ່ທາງໃດ. ມື້ນີ້ທີມງານສື່ມວນຊົນຫຼາຍສຳນັກຈຶ່ງລົງມາຕິດຕາມພື້ນທີ່ສວນໝາກໂມຂອງຊາວບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງນັບໄດ້ວ່າເປັນໝາກໂມທີ່ມີຊື່ສຽງອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ ໃນເລື່ອງຄວາມຫວານ ແລະ ກອບ, ດ້ວຍປະສົບການການປູກມາຍາວນານກວ່າ 40 ປີ. ໂດຍທ່ານນາງ ສຸກສັນ ເຈົ້າຂອງສວນໝາກໂມ ໄດ້ໃຫ້ສຳພາດວ່າ ການປູກພືດອຸດສາຫະກຳໄລຍະສັ້ນ ເປັນຕົ້ນແມ່ນໝາກໂມນີ້ ແມ່ນຖືວ່າເປັນແຫຼ່ງລາຍຮັບສຳຄັນຂອງຊາວກະສິກອນ, ໂດຍສະເພາະຢູ່ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ກາຍເປັນໜຶ່ງໃນແຫຼ່ງຜະລິດໝາກໂມທີ່ມີຊື່ສຽງ, ເຊິ່ງປີນີ້ຄອບຄົວຂອງເພິ່ນກໍປູກໝາກໂມກວ່າ 60 ໄຮ່, ໂດຍເລີ່ມປູກຕັ້ງແຕ່ເດືອນຕຸລາ, ໃຊ້ເວລາປະມານ 2 ເດືອນກວ່າ ກໍສາມາດເກັບຜົນຜະລິດໄດ້. ສຳລັບໝາກໂມທີ່ປູກຢູ່ສວນແຫ່ງນີ້ ມີສອງສາຍພັນເຊັ່ນ ພັນສີແດງ ແລະ ພັນນ້ຳເຜິ້ງ ຫຼື ໃນສີເຫຼືອງ, ເຊິ່ງຈຸດເດັ່ນຄືບໍ່ໃສ່ສານເຄມີເລັ່ງສີ ຫຼື ເລັ່ງການເຕີບໂຕ, ປ່ອຍໃຫ້ໃຫຍ່ຕາມທຳມະຊາດ, ຮັບປະກັນຄວາມຫວານກອບ ແລະ ປອດໄພ. ປັດຈຸບັນແມ່ນພວມເກັບກູ້ ແລະ ສົ່ງຈຳໜ່າຍໃຫ້ແມ່ຄ້າຄົນກາງໄປຂາຍຕໍ່ເຊັ່ນ ສົ່ງລົງຢູ່ຕະຫຼາດໃຫຍ່ໃນນະຄອນຫຼວງວຽງຈັນ ເປັນຕົ້ນແມ່ນຕະຫຼາດສີໄຄ, ຕະຫຼາດລາວ ທີ່ເຂົ້າມາຮັບຊື້ຮອດສວນ, ສ່ວນໃຫຍ່ແມ່ນຈະຂາຍຍົກປະມານ 25 ລ້ານກີບຕໍ່ 1 ໄຮ່ ທີ່ຄວບຄູ່ໄປກັບການຂາຍຜ່ານອອນລາຍ ແລະ ຕາມແຄມທາງ 450 ປີ. ເຖິງແມ່ນວ່າປັດຈຸບັນການຜະລິດຈະມີຕົ້ນທຶນສູງ, ແຕ່ການປູກໝາກໂມດັ່ງກ່າວຍັງສາມາດສ້າງກຳໄລໄດ້ດີ. ປູກບັກໂມບໍ? ໂອ້ ແຕ່ຮູ້ຈັກຄວາມພຸ້ນໃດ໋ ຮູ້ຈັກຄວາມມາກໍຄືພໍ່ແມ່ພາປູກໂລດນະ ຈົນຮອດດຽວນີ້ລະ 40 ປາຍປີແລ້ວ. ແມ່ນບໍ່? ກະພື້ນທີ່ນີ້ແດ່ ແລ້ວກະເຮົາຂຶ້ນຍາມ ກະເຮົາກໍຂຶ້ນໄປບ້ານອື່ນນຳ ຍາມເຮົາບໍ່ມີດິນຢູ່ນີ້ບໍ່ ແລ້ວດິນຢູ່ນີ້ເບິດປູກແລ້ວ ເຮົາກໍຂຶ້ນໄປເທິງດົງເດ້ ຂຶ້ນເທິງດົງນຳ. ໄລຍະໃດ? ໄລຍະລະດູແລ້ງນີ້ ກໍແຕ່ເດືອນ 10 ມາ ເດືອນ 10 ມາປູກໄດ້ ປູກປະມານ 2 ເດືອນ ເຮົາກໍໄດ້ເກັບເດ້. ກໍໄລ່ໄປໂລດແຫຼະ 65 ມື້. ແມ່ນໆ ເຮົາໄຖໄດ້ ນ້ຳລົງ ແບບແຖວນີ້ມັນນ້ຳຖ້ວມເນາະ ນ້ຳລົງປັບແລ້ວເຮົາໄຖໄດ້ແລ້ວ ແຫ້ງແລ້ວແມ່ນເຮົາມາເຮັດໄດ້. ໂອ້ ດິນແຖວນີ້ມັນງາມເດ້ ນ້ຳກໍງາມດີ ເພາະວ່ານ້ຳມັນໄຫຼມາຈາກບ້ານຈາກຫຍັງ ມັນຊິມີຂີ້ເປັດຂີ້ໄກ່ຂີ້ງົວຫຍັງ ນ້ຳທຳມະຊາດເດ້ ມັນມີປຸຍໃນຫັ້ນຢູ່ແລ້ວ ມີປຸຍມີຝຸ່ນວ່າຊີ້ຈ້າ. ແຕ່ລະປີວ່າ ກໍບາງປີກໍ 40 50 ບາງປີກໍເກືອບ 100 ສອງສາມຄົນນຳກັນ ພີ່ນ້ອງດຽວກັນ. ເກັບກ່ຽວຫາກໍໄດ້ເລີ່ມເກັບຂາຍເຄິ່ງນີ້ລະ ໄດ້ປະມານກາຍເຄິ່ງແລ້ວ. ກໍຂາຍເປັນຄອງແດ່ ແລ້ວກໍຂາຍເປັນໄລ່ແດ່ ໄລ່ໜຶ່ງກໍ 25 ລ້ານ ຄູໜຶ່ງກໍຄູລະ 3 ລ້ານ 5 ລ້ານ ກໍແລ້ວແຕ່ ແລ້ວແຕ່ຄູສັ້ນຄູຍາວ ຄູສັ້ນຄູຍາວ. ແຕ່ວ່າແມ່ຄ້າຊາວຂາຍເອົາໄປ ເຂົາເຈົ້າກໍໄດ້ກຳໄລທົບເຄິ່ງພຸ້ນລະ ເພາະວ່າເຮົາມີຕະຫຼາດເດ້ ຕະຫຼາດສີໄຄບໍ ຕະຫຼາດ ອອກຊີ ອອກຊີແດ່ ຕະຫຼາດລາວແດ່ ຕະຫຼາດບຶງແດ່ ແມ່ຄ້າເຂົາເຈົ້າກໍເຄີຍມາເໝົາເດ້ ໃຕ້ລົງເໜືອ ເພິ່ນມາຮັບເອົາ ເຂົາເຈົ້າມາຮັບເອົາ ແລ້ວແຕ່ແມ່ຄ້າທີ່ຢູ່ແຖວບ້ານກໍມີ. ກອບຫວານແຊບ ປອດສານພິດ ຮັບປະກັນເລີຍ 100 ເປີເຊັນ ບໍ່ມີຢາ ບໍ່ມີຢາດອກ. ແມ່ນ ກອບດີຫວານດີ. ແມ່ນ ເຮົາຊິຊື້ພັນມາແຕ່ໄທເລີຍເດ້ ຂອງທາມອັບມາແຕ່ໄທ ມັນຊິແບບໂລໜຶ່ງໃນມັນກະ 6000 ບາດ. ແມ່ນໆ ໝາກໂມຫວານດົງມົນແຮ ໝາກໂມຫວານກະຢູ່ດົງມົນແຮນີ້ລະ ແຕ່ຊື່ສຽງຫຼາຍປີແລ້ວ ແຕ່ພັນນ້ອງນ້ອຍຈົນຮອດດຽວນີ້ພຸ້ນແຫຼະ. ສາຍພັນບໍ ກະຊິມີແດງກັບນ້ຳເຜິ້ງນີ້ແຫຼະ ມີລົງອອນລາຍແດ່ ແລ້ວກະຂາຍແຄມທາງ 450 ປີ ຊິແມ່ນເບິດແຫຼະ. ລົງເຟສລົງຫຍັງຂາຍ ລົງເຟສຂາຍກະໄດ້ຂາຍດີວ່າຊີ້ຊະ ແມ່ຄ້າກະຊິເຫັນລາວກະ ເພິ່ນກະສັ່ງ ເຮົາໄດ້ໄປສົ່ງ ເພິ່ນ ລົງກຸ່ມຂາຍ ແລ້ວກະເອົາຂຶ້ນຂາຍທາງແດ່ ຫົນທາງກະແຕ່ 400 ຫົນທາງ 450 ປີ ວ່າມັນເກືອບເບິດພຸ້ນລະ ຮອດດົງມົນແຮພຸ້ນລະ. ແຕ່ນັ້ນ ແຕ່ສວນພູໄທໄປຮອດສາງນາແລ້ງ ແມ່ນໝາກໂມດົງມົນແຮເບິດເລີຍ ມີແຕ່ພີ່ແຕ່ນ້ອງເຮົາປູກ. ຄ້າຊິຊື້ໄປຮັບປະກັນຄວາມແດງ ຄວາມຫວານ ຄວາມແຊບ ແລ້ວກະ ກິນສະບາຍໃຈ ລາຄາກະເປັນກັນເອງວ່າຊີ້ຊະ ຮັບປະກັນເລີຍ ກິນສະບາຍໃຈ ກິນແບບບໍ່ມີເຈັບທ້ອງເຈັບຫຍັງເລີຍນະ ຮັບປະກັນໃຫ້ເລີຍ. ປັດຈຸບັນເຈົ້າຂອງສວນໝາກໂມແຫ່ງດັ່ງກ່າວ ແມ່ນພວມເກັບກູ້ຜົນຜະລິດເພື່ອສົ່ງຈຳໜ່າຍໃຫ້ກັບພໍ່ຄ້າຊາວຂາຍທີ່ນຳໄປຂາຍຕໍ່ຢູ່ຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ແລະ ຖ້າຫາກທ່ານໃດຢາກຈະໄດ້ໝາກໂມຫວານຈາກສວນຂອງເພິ່ນໄປຊິມ ຫຼື ຊ່ວຍກັນສະໜັບສະໜູນຜົນຜະລິດຂອງກະສິກອນລາວ ກໍສາມາດຕິດຕໍ່ເຈົ້າຂອງສວນໝາກໂມ ນາງ ສຸກສັນ ບ້ານດົງໂພນແຮ່ ໄດ້ທີ່ເບີ 02076583677. ມາຈາກແຂວງບໍ່ແກ້ວ ເມືອງຫ້ວຍຊາຍ ແລ້ວກໍທີ່ຕັ້ງແລະແມ່ນບ້ານປະນະ ຢູ່ເມືອງຫ້ວຍຊາຍ ແລ້ວກໍມາຈາກພາກເໜືອຂອງລາວເຮົາ ຖິ່ນກຳເນີດແມ່ນມາຈາກປະເທດຈີນ ແລ້ວກໍມາຢູ່ເມືອງສິງ ຢູ່ເມືອງສິງ ບ້ານນາຢາ ແຂວງຫຼວງນ້ຳທາ. ການດຳລົງຊີວິດຂອງພວກເຮົາປັດຈຸບັນກໍມີເຮັດນາ ແລ້ວກໍລ້ຽງສັດ ເປັນຕົ້ນແມ່ນງົວຄວາຍ ແລ້ວກໍອາຊີບຕົ້ນຕໍແມ່ນເຮັດນາ ແລ້ວກໍແມ່ນຢາງພາລາ ປູກຢາງພາລານີ້ຊຸມື້. ປະເພນີຮີດຄອງຂອງຊົນເຜົ່າເຮົາມີແຕ່ສອງປະເພນີເນາະ ອັນໜຶ່ງແມ່ນກິນເຂົ້າໃໝ່ ສອງແມ່ນປີໃໝ່ ກິນຈຽງ ກິນປີໃໝ່. ກິນເຂົ້າໃໝ່ແມ່ນເຂົ້າໃໝ່ໆ ແລ້ວເອົາມາແລ້ວກໍກິນໃໝ່ໆຫັ້ນນະ ເຂົາເອີ້ນວ່າກິນເຂົ້າໃໝ່ນະ. ເອກະລັກຂອງເຜົ່າເຮົານີ້ຕັ້ງແຕ່ຕົ້ນນີ້ແມ່ນເຮັດນາເຮັດໄຮ່ເນາະ ອັນນີ້ເອີ້ນວ່ານັບຖືຂອງພະເຈົ້າທີ່ສ້າງແຜ່ນດິນຢູ່ໃນໂລກເຮົານີ້ນະ ແລະຄົນເຮົານີ້ແມ່ນເຮັດຢູ່ທຳກິນຢູ່ໜ້າດິນເນາະ ຢູ່ແຜ່ນດິນໂລກ. ຈັ່ງຊັ້ນແຫຼະພວກເຮົາການຜະລິດທັງໝົດທັງມວນນີ້ມາ ແລ້ວກໍມາເຕົ້າໂຮມກັນ ໜຶ່ງແລະແມ່ນຖວາຍພະເຈົ້າ ຖືວ່າລຳນຶກເຖິງເຂົາສ້າງແຜ່ນດິນໂລກເຮົານີ້ນະ. ອັນທີສອງມາແມ່ນເຕົ້າໂຮມຄວາມສາມັກຄີ ຮັກແພງລະຫວ່າງເຜົ່າຕ່າງໆ. ອັນນີ້ຢາກເສີມໜ້ອຍໜຶ່ງເນາະ ເອກະລັກຂອງຊົນເຜົ່າເຮົານີ້ ອັນທີໜຶ່ງຄືພາສາປາກເວົ້າເນາະ ມັນບໍ່ຄືກັບຊົນເຜົ່າອື່ນໆ ມັນມີພາສາຂອງລາຫູເຮົາ ອັນທີໜຶ່ງ. ອັນທີສອງກໍຄືການນຸ່ງຖືເນາະ ການນຸ່ງຖືຕ່າງໆ ກໍຕ່າງຈາກສີໄມ້ລາຍມື ຕ່າງຈາກເຜົ່າອື່ນໆ ຈັ່ງຊັ້ນຊະເນາະ. ມັນກໍຄືເຮົາເຫັນກັນຢູ່ນີ້ແຫຼະ ຄືວ່າຜູ້ຊາຍເນາະ ມັນເປັນລາຍແບບນີ້ເນາະ ແລ້ວກໍຄືຜູ້ຍິງ ຜູ້ຍິງກໍໃສ່ແບບນີ້ເນາະ. ກໍເລີຍອັນນີ້ເປັນເອກະລັກຂອງເຜົ່າເຮົາ ພາສາປາກເວົ້າຂອງໂຕເອງເນາະ. ອັນນີ້ເປັນເຄື່ອງດົນຕີເນາະ ເວລາເຮົາກິນຈຽນຫັ້ນນະ ກິນຈຽນປີໃໝ່ ອັນນີ້ເຮົາຈະໃຊ້ໂຕນີ້ເນາະ ເພື່ອວ່າເຮົາຈະຟ້ອງອ່ອງເຂົ້າຈີເນາະ ເຂົາເຈົ້າເອີ້ນວ່າອ່ອງເຂົ້າຈີ. ເຜົ່າລາຫູເຮົາມີ ແຕ່ວ່າມັນບໍ່ຄືກັນກັບຂອງເຜົ່າອື່ນເນາະ. ໂຕທີສອງກໍຄືໂຕນີ້ເນາະ ເວລາເຮົາປີໃໝ່ກິນຈຽນຫັ້ນນະ ເຮົາຕ້ອງຕີໂຕນີ້ນະ ຕີຄູ່ກັບໂຕນີ້ແຫຼະ. ແຕ່ວ່າມີກອງໃຫຍ່ໆ ອັນນີ້ບໍ່ໄດ້ເອົາມາເນາະ ຍັງບໍ່ທັນໄດ້ເອົາມາ ເພາະວ່າມັນຢູ່ໄກ ມັນໜັກ ກໍເລີຍບໍ່ໄດ້ເອົາມາ ໂຕໜັກນະເນາະ. ອາຫານປະຈຳເຜົ່າເຮົາກໍຄື ປົກກະຕິກໍຄືທົ່ວໄປຫັ້ນແຫຼະເນາະ ມັນຢາກຄ້າຍຄືກັນເນາະ ມີແກງ ມີຕົ້ມໄກ່ເນາະ ຕົ້ມໄກ່ ຂົ້ວຊີ້ນໝູ ຜັກມີສີ່ໃບ ອັນນັ້ນມາປຸງແຕ່ງ ມັນຄືຢາກຄ້າຍຄືກັນຫັ້ນແຫຼະເນາະ. ພາກພູມໃຈທີ່ວ່າເຮົາເປັນຊົນເຜົ່າເນາະ ເປັນຊົນເຜົ່າທີ່ວ່າມັນບໍ່ຄື ແຕກຕ່າງຈາກຊົນເຜົ່າອື່ນໆເນາະ ຢ່າງເຊັ່ນເປັນພາສາການປາກເວົ້າ ແລະກໍຮີດຄອງປະເພນີອັນດີທີ່ວ່າຜູ້ອື່ນບໍ່ມີຫັ້ນນະ ອັນນັ້ນຄືມີຄວາມພາກພູມໃຈຫຼາຍເນາະ. ຕອນທ້າຍເນາະ ມີຄວາມຝາກເຖິງພໍ່ແມ່ປະຊາຊົນ ຫຼືວ່ານ້ອງນ້ອຍລູກຫຼານ ຊາວໜຸ່ມ ຍິງໜຸ່ມ ແລ້ວກໍຢາກໃຫ້ສືບທອດຮີດຄອງປະເພນີເຮົາ ບໍ່ໃຫ້ມັນສູນເສຍກັນໄປເນາະ ຢາກໃຫ້ມັນຮັກສາໄວ້ໝັ້ນຄົງຕະຫຼອດໄປ. ງານປະກວດດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມແດງຂອງແຂວງ ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານ ຄຳໄພ ໄຊຍະເດດ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາຄະນະນຳຂອງແຂວງ, ພະແນກການ, ອົງການທຽບເທົ່າ, ພ້ອມດ້ວຍມວນຊົນເຂົ້າຮ່ວມຊົມຮ່ວມເຊຍ. ການປະກວດແຂ່ງຂັນບົດຟ້ອນຈັງຫວະລຳສາລະວັນ ມີຄະນະສິລະປະທີ່ມາຈາກໂຮງຮຽນປະຖົມສຶກສາເທດສະບານເມືອງສາລະວັນ ເຂົ້າຮ່ວມແຂ່ງຂັນທັງໝົດເຈັດຄະນະຄື ໂຮງຮຽນປະຖົມນາເລັກ, ໂຮງຮຽນປະຖົມສີມີໄຊ, ປະຖົມຫຼັກ 2, ປະຖົມສາທິດ, ປະຖົມໂພນບົກ, ປະຖົມແກ້ວປັນຍາ ແລະ ໂຮງຮຽນປະຖົມສອນໄຊ. ການແຂ່ງຂັນແມ່ນໄດ້ຮັບຊົມບົດຟ້ອນຈາກນ້ອງໆນັກຮຽນທີ່ມີຄວາມອ່ອນຊ້ອຍ, ສວຍງາມ ແລະ ມີຄວາມພ້ອມພຽງ ແລະ ສະແດງອອກມາໄດ້ດີ, ມີເນື້ອໃນຄວາມໝາຍຕາມມາດຖານເງື່ອນໄຂ, ທ່າມກາງສຽງຊົມສຽງເຊຍຈາກກອງເຊຍຢ່າງມ່ວນຊື່ນ. ຜ່ານການແຂ່ງຂັນບົດຟ້ອນທີ່ໄດ້ຮັບລາງວັນຊະນະເລີດ ໄດ້ແກ່ບົດຟ້ອນລຳສາລະວັນຈາກຄະນະສິລະປະໂຮງຮຽນປະຖົມແກ້ວປັນຍາ ໄດ້ຮັບເງິນ 3 ລ້ານກີບ, ທີສອງໄດ້ແກ່ບົດຟ້ອນເຊີນທ່ຽວສາລະວັນຈາກໂຮງຮຽນປະຖົມນາເລັກ ໄດ້ຮັບເງິນ 2 ລ້ານກີບ ແລະ ທີສາມໄດ້ແກ່ບົດຟ້ອນລຳສາລະວັນມ່ວນຊື່ນຈາກໂຮງຮຽນປະຖົມສາທິດ ໄດ້ຮັບເງິນ 1 ລ້ານ 5 ແສນກີບ. ທອງແດງ. ໃນຄ່ຳວັນທີ 6 ທັນວາ 2025 ຜ່ານມາ, ທາງເຈົ້າໜ້າທີ່ຕຳຫຼວດປ້ອງກັນຄວາມສະຫງົບແຂວງຄຳມ່ວນ ໄດ້ຮັບແຈ້ງຄວາມຈາກພະນັກງານຮັກສາຄວາມປອດໄພ ໂຮງງານຄຳມ່ວນອຸດສາຫະກຳທີ່ຕັ້ງຢູ່ບ້ານນາແງວ ເມືອງທ່າແຂກ ແຂວງຄຳມ່ວນວ່າ ມີກຸ່ມຄົນຮ້າຍປະມານ 10 ກວ່າຄົນ, ແຕ່ລະຄົນໃສ່ຜ້າປິດບັງໃບໜ້າ, ພ້ອມຖືອາວຸດປືນບໍ່ຊາບຊະນິດ ນາບຂູ່ພະນັກງານຮັກສາຄວາມປອດໄພ ແລ້ວຖືຄີມໃຫຍ່ເລາະຕັດເອົາສາຍໄຟຟ້າຢູ່ບໍລິເວນໂຮງງານ. ໃນເມື່ອໄດ້ຮັບແຈ້ງຄວາມຄືແນວນັ້ນ, ທາງເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ລົງເກັບກຳຂໍ້ມູນຫຼັກຖານຕ່າງໆຢູ່ໃນສະຖານທີ່ເກີດເຫດ, ພ້ອມທັງກວດກາເບິ່ງກ້ອງວົງຈອນປິດຢູ່ຕາມສາຍທາງ ແລະ ຕາມເຮືອນຂອງປະຊາຊົນທີ່ຢູ່ຕາມແຄມທາງ ແລ້ວຂຶ້ນບັນຊີເປົ້າໝາຍ. ມາຮອດວັນທີ 13 ທັນວາ 2025 ຈຶ່ງສາມາດກັກຕົວເປົ້າໝາຍສົງໄສໄດ້ໜຶ່ງຄົນ, ຊື່ທ້າວ ຄຳດີ ອາຍຸ 33 ປີ ຢູ່ບ້ານປາກຊອງ ເມືອງມະຫາໄຊ ມາທຳການສືບສວນສອບສວນ, ຜູ້ກ່ຽວຈຶ່ງໄດ້ຮັບສາລະພາບຕໍ່ເຈົ້າໜ້າທີ່ວ່າ ໄດ້ລົງມືປຸ້ນເອົາສາຍໄຟຟ້າພ້ອມກັບກຸ່ມແກ້ງພັກພວກ ຢູ່ໂຮງງານຄຳມ່ວນອຸດສາຫະກຳທໍ່ແທ້. ຜ່ານການສືບສວນສອບສວນຂະຫຍາຍຜົນຂອງເຈົ້າໜ້າທີ່ ສາມາດກັກຕົວພວກຮ່ວມຂະບວນການໄດ້ອີກເກົ້າຄົນ ມາທຳການສືບສວນສອບສວນ, ພວກກ່ຽວໄດ້ຮັບສາລະພາບວ່າ ໄດ້ຮ່ວມກັນລົງມືກໍ່ເຫດປຸ້ນຊັບສາຍໄຟແທ້. ໃນການລົງມືກໍ່ເຫດແຕ່ລະຄັ້ງ, ພວກກ່ຽວແມ່ນໄດ້ນຳໃຊ້ພາຫະນະອາວຸດ ແລະ ອຸປະກອນຄື ລົດກະບະຍີ່ຫໍ້ ຮຸນໄດ ສີຟ້າ ປ້າຍທະບຽນ ກກ 3174 ຄຳມ່ວນ, ເຊິ່ງເປັນລົດຂອງທ້າວ ຄຳດີ, ປືນແກັບຈຳນວນສອງກະບອກ, ປືນລົມໜຶ່ງກະບອກ, ຄີມເຫຼັກຕັດສາຍໄຟຟ້າສອງອັນ, ມີດຄັດເຕີສອງອັນ, ພ້າໜຶ່ງດວງ, ມີດປາຍແຫຼມສາມດວງ, ໄມ້ຄ້ອນກົມຍາວປະມານ 80 ຊັງຕີແມັດຄົນລະອັນ, ເຊິ່ງໃຊ້ເປັນອາວຸດໃນການລົງມືກໍ່ເຫດ. ພາຍຫຼັງພວກກ່ຽວໄດ້ເງິນຈາກການຂາຍທອງແດງທີ່ປຸ້ນມາແຕ່ລະຄັ້ງ ແມ່ນໄດ້ແບ່ງກັນໄປໃຊ້ຈ່າຍຫຼິ້ນກິນຈົນໝົດ. ນອກນັ້ນ, ທາງເຈົ້າໜ້າທີ່ວິຊາສະເພາະຍັງໄດ້ຂະຫຍາຍຜົນເຂົ້າກັກຕົວ ທ້າວ ຫງວຽນ ຫາຍເກືອງ ອາຍຸ 38 ປີ ສັນຊາດຫວຽດນາມ, ພັກເຊົາຢູ່ບ້ານເຫຼົ່າ ເມືອງມະຫາໄຊ ແຂວງຄຳມ່ວນ ໃນຂໍ້ຫາການຊຸກເຊື່ອງການຊື້ຂາຍຊັບຢ່າງຜິດກົດໝາຍສາຍໄຟຟ້າຕື່ມອີກ. ປັດຈຸບັນເຈົ້າໜ້າທີ່ພວມສະຫຼຸບສຳນວນຄະດີສົ່ງໄອຍະການຟ້ອງສານຕັດສິນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ພິທີຈັດຂຶ້ນໃນວັນທີ 17 ກຸມພາຜ່ານມາ ທີ່ສະຖາບັນຍຸຕິທຳແຫ່ງຊາດ ໂດຍການເປັນປະທານຂອງທ່ານ ວຽງສະຫວັນ ພັນທະລີ ປະທານສະພາທະນາຍຄວາມ ພ້ອມດ້ວຍຄະນະບໍລິຫານງານຂອງສະພາທະນາຍຄວາມ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ບຸນຕາ ສໍພາບມີໄຊ ຮອງປະທານສະພາທະນາຍຄວາມລາວ ໄດ້ແນະນຳກ່ຽວກັບລະບຽບການ ແລະ ຂັ້ນຕອນການລົງຝຶກຫັດ. ຈາກນັ້ນກໍໄດ້ແລກປ່ຽນຄວາມຄິດເຫັນລະຫວ່າງຄະນະປະທານ ແລະ ທະນາຍຄວາມຝຶກຫັດ ຖືເປັນກ້າວສຳຄັນໃນການກະກຽມຄວາມພ້ອມໃຫ້ແກ່ທະນາຍຄວາມຝຶກຫັດ ເພື່ອກ້າວສູ່ການເປັນທະນາຍຄວາມຢ່າງມີຄຸນນະພາບໃນອະນາຄົດ. ໂອກາດດັ່ງກ່າວ, ທ່ານ ວຽງສະຫວັນ ພັນທະລີ ກໍໄດ້ໃຫ້ກຽດໂອ້ລົມທະນາຍຄວາມຝຶກຫັດ. ທ່ານໄດ້ເນັ້ນໜັກໃຫ້ທະນາຍຄວາມຝຶກຫັດ ຕ້ອງເພີ່ມທະວີຄວາມເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ, ຝຶກຝົນຫຼໍ່ຫຼອມຕົນເອງຮອບດ້ານຕື່ມ, ໂດຍສະເພາະໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ສືບຕໍ່ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງຂອງພັກກ່ຽວກັບການດຳເນີນຄະດີຕາມຂະບວນການຍຸຕິທຳ ເພື່ອກ້າວສູ່ການເປັນທະນາຍຄວາມຢ່າງມີຄຸນນະພາບໃນອະນາຄົດ. ແນໃສ່ຍົກສູງສະຕິເຄົາລົບກົດໝາຍອີກດ້ວຍ. ເອົາໃຈໃສ່ຝຶກຝົນຕົນເອງໃຫ້ກາຍເປັນທະນາຍຄວາມທີ່ດີ, ເປັນທະນາຍຄວາມຂອງປະຊາຊົນ, ຮັບໃຊ້ປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ເປັນແບບຢ່າງທີ່ດີໃນການເຄື່ອນໄຫວວິຊາຊີບທະນາຍຄວາມ, ປະກອບສ່ວນເຂົ້າໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ. ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ຈັດກິດຈະກຳແຂ່ງຂັນກິລາສິລະປະເພື່ອຕ້ານຢາເສບຕິດຄັ້ງທີ 26 ປະຈຳປີ 2025 ຫາ 2026 ຂຶ້ນໃນວັນທີ 20 ກຸມພາ 2026 ນີ້ ທີ່ນະຄອນຫຼວງວຽງຈັນ. ມີແຂກຖືກເຊີນ ແລະ ຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນໃນທົ່ວໂຮງຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ສອນໄຊ ທຳມະວົງສາ ຮອງອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ ໄດ້ຂຶ້ນຜ່ານບົດລາຍງານໃຫ້ຮູ້ວ່າ ງານແຂ່ງຂັນກິລາສິລະປະເພື່ອສ້າງຄວາມເຂັ້ມແຂງຮອບດ້ານຕ້ານສິ່ງເສບຕິດປະຈຳປີຂອງໂຮງຮຽນ ມສ ວຽງຈັນ ຄັ້ງທີ 26 ສົກຮຽນ 2025 ຫາ 2026 ໄດ້ດຳເນີນການແຂ່ງຂັນຢ່າງເປັນຂະບວນການຟົດຟື້ນ ເພື່ອເປັນການຊົມເຊີຍຜົນສຳເລັດການຈັດຕັ້ງປະຕິບັດແຜນງານຂອງກອງປະຊຸມໃຫຍ່ຂອງໜ່ວຍພັກໂຮງຮຽນ ມສ ວຽງຈັນ 1 ປີຜ່ານມາ ແລະ ວັນສຳຄັນຕ່າງໆຂອງຊາດ, ເຊິ່ງການຮ່າງຫາກະກຽມ ແລະ ຈັດຕັ້ງປະຕິບັດແມ່ນເລີ່ມມາແຕ່ເດືອນກັນຍາ 2025 ແລະ ໄດ້ເປີດການແຂ່ງຂັນກິລາຢ່າງເປັນທາງການໃນວັນທີ 9 ຕຸລາ ແລະ ໃນເດືອນກຸມພາ 2026 ໄດ້ເປີດການແຂ່ງຂັນສິລະປະ ເຊິ່ງປະກອບມີ 11 ປະເພດກິລາຄື ບານສົ່ງໃນຮົ່ມ, ບານສົ່ງຫາດຊາຍ, ກະຕໍ້ຫວາຍ, ບານບ່ວງ, ປິງປອງ, ແລ່ນ ແລະ ລານ, ເປຕັງ, ດຶງເຊືອກ, ບານເຕະ ແລະ ກິລາເບສບອນ, ໂດຍໄດ້ຈັດແບ່ງປະເພດກິລາອອກເປັນສາມລຸ້ນຊາຍຍິງ, ໃນນີ້ມີລຸ້ນ ມ.1 ຫາ ມ.2, ລຸ້ນ ມ.3 ຫາ ມ.4. ສ່ວນສິລະປະປະກອບມີຫ້າປະເພດຄື ຟ້ອນ, ຮ້ອງເພງ, ຂັບລຳທ້ອງຖິ່ນ, ດົນຕີພື້ນເມືອງ ແລະ ເຕັ້ນເພື່ອສຸຂະພາບ, ໂດຍມີສອງລຸ້ນ ມ.ຕົ້ນ ແລະ ມ.ປາຍ. ນອກຈາກການແຂ່ງຂັນສິລະປະແລ້ວ, ພວກເຮົາສ້າງກິດຈະກຳອື່ນໆອີກເຊັ່ນ ກິດຈະກຳສົ່ງເສີມການອ່ານ, ນັກວິທະຍາສາດໜຸ່ມນ້ອຍ, ຈະຫຼວດນ້ຳ, ພາສາສາດ, ໂຕ້ວາທີ, ສັບປະດາພາສາສາດ, ທັດສະນະສຶກສານອກສະຖານທີ່, ສິນລະທຳ, ກິດຈະກຳສິ່ງແວດລ້ອມ ແລະ ກິດຈະກຳຄວາມປອດໄພທ້ອງຖະໜົນ, ເພື່ອໃຫ້ນັກຮຽນໄດ້ສະແດງອອກຄວາມສາມາດ ແລະ ພອນສະຫວັນຂອງຕົນເອງອອກມາ, ພ້ອມທັງໃຫ້ນ້ອງນັກຮຽນໃຊ້ເວລາໄປກັບກິດຈະກຳຂອງໂຮງຮຽນ ເພື່ອຫຼີກເວັ້ນຈາກສິ່ງເສບຕິດ ແລະ ການຕິດໂຊຊຽວ. ການແຂ່ງຂັນໄດ້ສຳເລັດແລ້ວແປດປະເພດ ແລະ ຍັງເຫຼືອສາມປະເພດຄື ແລ່ນ ແລະ ລານ, ບານເຕະ ແລະ ກະຕໍ້ຫວາຍ. ການແຂ່ງຂັນຈະສຳເລັດໃນເດືອນມີນາ 2026. ສ່ວນການແຂ່ງຂັນສິລະປະແມ່ນສຳເລັດແລ້ວ, ແຕ່ຍັງບໍ່ທັນມອບລາງວັນ, ລໍຖ້າການແຂ່ງຂັນກິລາສຳເລັດຈຶ່ງຈະຈັດພິທີມອບເປັນທາງການ. ພິເສດ, ງານໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກບໍລິສັດເບຍລາວ ລວມເປັນມູນຄ່າ 172 ລ້ານກວ່າກີບ. ງານຄັ້ງນີ້ໄດ້ປຸກລະດົມນ້ອງນັກຮຽນໃຫ້ມີຄວາມມັກຮັກທາງດ້ານກິລາ ແລະ ສິລະປະໃຫ້ຫຼາຍຂຶ້ນ, ເນັ້ນໃສ່ໃຫ້ນັກຮຽນໄດ້ອອກກຳລັງກາຍ ແລະ ຝຶກຝົນທັກສະຫຼິ້ນກິລາ ເພື່ອກາຍເປັນນັກກິລາທີມຊາດໃນອະນາຄົດ, ນຳເອົານ້ອງນັກຮຽນທີ່ໄດ້ຊະນະເລີດມາຝຶກຊ້ອມໃຫ້ເປັນຕົວແທນຂອງໂຮງຮຽນ ໃນການແຂ່ງຂັນກິລາ ແລະ ສິລະປະລະດັບເມືອງ, ນະຄອນຫຼວງ, ລະດັບປະເທດ ແລະ ສາກົນ. ວັນທີ 18 ກຸມພາ 2026 ຂະບວນການລົງຫາສຽງຂອງບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ສືບ ບຕໍ່ລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຢູ່ຫ້າບ້ານເທດສະບານຂອງເມືອງຜົ້ງສາລີ ໂດຍການນຳພາຂອງພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນເກົ້າທ່ານ, ຍິງສອງທ່ານ, ໂດຍການຕ້ອນຮັບຂອງອົງການຈັດຕັ້ງບ້ານ ແລະ ຜູ້ມີສິດເລືອກຕັ້ງຫ້າບ້ານເຂົ້າຮ່ວມ. ເມືອງຜົ້ງສາລີປະກອບມີ 66 ບ້ານ, ແປດກຸ່ມບ້ານ, 12 ບ້ານຂຶ້ນກັບເທດສະບານເມືອງ, ມີ 4,677 ຄົວເຮືອນ, 5,418 ຄອບຄົວ, ມີພົນລະເມືອງ 23,141 ຄົນ, ຍິງ 12,344 ຄົນ, ອາຍຸ 18 ປີ ຈຳນວນຜູ້ມີສິດເລືອກຕັ້ງຕາມສຳມະໂນຄົວ 13,344 ຄົນ, ຍິງ 5,960 ຄົນ, ຜູ້ມີສິດເລືອກຕັ້ງຕາມສຳມະໂນຄົວພາຍໃນເມືອງຕົວຈິງມີ 11,033 ຄົນ, ຍິງ 5,407 ຄົນ, ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນອື່ນມີ 2,433 ຄົນ, ຍິງ 431 ຄົນ, ຜູ້ໄປເຮັດວຽກຕ່າງປະເທດຕາມສຳມະໂນຄົວມີ 161 ຄົນ, ຍິງ 71 ຄົນ, ຜູ້ມີສິດມາຈາກທ້ອງຖິ່ນອື່ນມີ 69 ຄົນ, ເຊິ່ງໄດ້ກຳນົດຈຸດເລືອກຕັ້ງໃນຄັ້ງນີ້ແມ່ນ 23 ຈຸດເລືອກຕັ້ງ ແລະ ມີໜ່ວຍປ່ອນບັດເຄື່ອນທີ່ມີ 11 ໜ່ວຍ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ຈຳນວນ 10 ທ່ານ, ຍິງສອງທ່ານ, ໃນນີ້ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ, ຈາກນັ້ນບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງແນວຄວາມຄິດຂອງຕົນທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາສຸມຈິດສຸມໃຈ ໃຊ້ສິດຂອງຕົນປ່ອນບັດຄັດເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ຈາກນັ້ນກໍໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງ ພ້ອມພາກັນອອກໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນຟົດຟື້ນ, ຖືການເລືອກຕັ້ງເປັນຄືປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕຖືກຕ້ອງຕາມກົດໝາຍ, ເພື່ອຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ 400 ສ່ວນຮ້ອຍທີ່ວາງໄວ້. ພິທີມອບຮັບດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມໂຮງໝໍແຂວງສາລະວັນ, ຝ່າຍ ສປປ ລາວ ເຂົ້າຮ່ວມມີ ທ່ານນາງ ອາພອນ ວິສາເທບ ຮອງລັດຖະມົນຕີກະຊວງສາທາລະນະສຸກ ຕາງໜ້າລັດຖະບານລາວ, ທ່ານ ແຫວນເພັດ ລັດດາວົງ ຮອງຄະນະກຳມະການປົກຄອງແຂວງສາລະວັນ, ດຣ. ນາງ ບຸນໂຮມ ໂງ່ນກະເສີມສຸກ ຫົວໜ້າພະແນກສາທາລະນະສຸກແຂວງ, ພ້ອມດ້ວຍຄະນະອຳນວຍການໂຮງໝໍ ແລະ ພາກສ່ວນທີ່ກ່ຽວຂ້ອງຂັ້ນສູນກາງຂັ້ນແຂວງ. ຝ່າຍສາທາລະນະລັດຕວກກີ ນຳໂດຍ ທ່ານນາງ ໂອຢາ ຢາຊາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດຕວກກີປະຈຳລາວ, ພ້ອມຄະນະແພດຊ່ຽວຊານຈາກວິທະຍາໄລອັງກາລາເຂົ້າຮ່ວມ. ໃນໂອກາດດັ່ງກ່າວ, ດຣ. ນາງ ບຸນໂຮມ ໂງ່ນກະເສີມສຸກ ໄດ້ລາຍງານໂດຍຫຍໍ້ກ່ຽວກັບພາລະບົດບາດ ແລະ ການເຄື່ອນໄຫວດຳເນີນຂອງໂຮງໝໍແຂວງສາລະວັນ. ໂຮງໝໍແຫ່ງນີ້ມີຕຽງຕາມແຜນ 100 ຕຽງ, ແຕ່ໃຫ້ບໍລິການຕົວຈິງໄດ້ຂະຫຍາຍເຖິງ 145 ຕຽງ, ເພື່ອຮອງຮັບຈຳນວນຄົນເຈັບທີ່ເພີ່ມຂຶ້ນ. ສຳລັບໜ່ວຍງານເດັກນ້ອຍມີຄົນເຈັບກວດເຂດນອກກວ່າ 20,000 ຄົນຕໍ່ປີ ແລະ ຄົນເຈັບນອນໂຮງໝໍກວ່າ 2,000 ຄົນ, ໃນນັ້ນເປັນເດັກກວ່າ 2,000 ຄົນ, ມີເດັກຂາດສານອາຫານ 130 ຄົນ ແລະ ເດັກອາຍຸຕ່ຳກວ່າ 1 ເດືອນ 291 ຄົນ ທີ່ເຂົ້າຮັບການດູແລຮັກສາ. ຈາກສະພາບຕົວເລກດັ່ງກ່າວ ສະທ້ອນໃຫ້ເຫັນພາລະໜ້າທີ່ອັນໜັກໜ່ວງຂອງບຸກຄະລາກອນການແພດ ໃນການດູແລເດັກເກີດໃໝ່, ໂດຍສະເພາະກຸ່ມເດັກທີ່ມີພາວະສ່ຽງ ຫຼື ຂາດສານອາຫານ. ດັ່ງນັ້ນ, ການໄດ້ຮັບອຸປະກອນການແພດທັນສະໄໝຈຶ່ງເປັນປັດໄຈສຳຄັນໃນການຍົກສູງຄຸນນະພາບການປິ່ນປົວ ແລະ ລົດອັດຕາສ່ຽງຕໍ່ຊີວິດຂອງເດັກແບບທັນການ. ສຳລັບອຸປະກອນທີ່ມອບຄັ້ງນີ້ມີ 14 ລາຍການ, ມູນຄ່າ 35,120 ໂດລາ, ປະກອບມີເຄື່ອງອົບເດັກເກີດໃໝ່ລະບົບແສງສອງຊຸດ, ເຄື່ອງຊ່ວຍຕິດຕາມ ແລະ ຄວບຄຸມການຫາຍໃຈເດັກເກີດໃໝ່ໜຶ່ງຊຸດ, ເຄື່ອງສູດດົມຮົມຢາລຸ້ນ 602C, ເຄື່ອງວັດອຸນຫະພູມ, ເຄື່ອງວັດອົກຊີເຈນໃນເລືອດ, ເຄື່ອງຊ່ວຍເປີດທາງຫາຍໃຈ ແລະ ຊຸດທໍ່ລະບົບ. ເຕົາອົບອັດຕະໂນມັດ, ເຄື່ອງດູດຂີ້ສະເລດລະບົບໄຟຟ້າ ແລະ ແບັດເຕີຣີ, ເຄື່ອງປ້ຳສີດນ້ຳຢາລຸ້ນ SF710, ເຄື່ອງຕິດຕາມອາການເດັກໃນທ້ອງຟື້ນຟູຊີບ, ເຄື່ອງວັດຄ່າບີລີຣູບິນແບບພົກພາ, ຫຸ່ນຢາງຝຶກປະຕິບັດ, ຖົງຜ້າເປ້ ແລະ ເຈ້ຍເດັກນ້ອຍ. ໃນຕອນທ້າຍພິທີໄດ້ມອບຮັບອຸປະກອນຢ່າງເປັນທາງການ ໂດຍໃຫ້ກຽດມອບຂອງທ່ານນາງ ໂອຢາຍ ຢາຊາ ແລະ ຮັບໂດຍທ່ານນາງ ອາພອນ ວິສາເທບ, ໂດຍຊ້ອງໜ້າທ່ານ ແຫວນຄຳ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໃນວັນທີ 17 ກຸມພາ 2026 ລັດຖະບານລາວ ແລະ ອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ UNFPA ໄດ້ເປີດກອງປະຊຸມທົບທວນການຈັດຕັ້ງປະຕິບັດແຜນງານການຮ່ວມມືປີ 2025 ແລະ ປຶກສາຫາລືແຜນງານການຮ່ວມມືລະຫວ່າງລັດຖະບານລາວ ແລະ ອົງການ UNFPA ປີ 2027 ຫາ 2031 ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ຮ່ວມກັບ ດຣ. ບັກທີຍໍ ຄາດີໂລບ ຜູ້ຕາງໜ້າອົງການ UNFPA ປະຈຳລາວ, ມີບັນດາຄູ່ຮ່ວມງານພາກລັດຖະບານ ຕາງໜ້າໃຫ້ກະຊວງການເງິນ, ກະຊວງສາທາລະນະສຸກ ພ້ອມດ້ວຍກະຊວງອົງການທຽບເທົ່າທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ມີຄຳເຫັນວ່າ, ການສ້າງແຜນງານການຮ່ວມມືຮອບວຽນທີ 8 ປີ 2027 ຫາ 2031 ລະຫວ່າງລັດຖະບານລາວ ແລະ ອົງການ UNFPA ຕ້ອງສອດຄ່ອງ, ຊຸກຍູ້, ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງຮອດປີ 2030 ກໍຄືແຜນບຸລິມະສິດຂອງບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນ, ໂດຍສະເພາະບັນດາໂຕຊີ້ບອກທີ່ລະບຸໄວ້ໃນແຜນ ແລະ ພັນທະສາກົນ. ເພີ່ມທະວີຄວາມເປັນເຈົ້າການ ໂດຍສຸມໃສ່ການບໍລິຫານປະສານງານຢ່າງກົມກຽວຂອງບັນດາກະຊວງ, ຂະແໜງການ ແລະ ພະນັກງານອົງການ UNFPA ທີ່ເປັນຜູ້ປະສານງານຕິດຕາມຊຸກຍູ້ ແລະ ຜູ້ຈັດຕັ້ງປະຕິບັດໃຫ້ສາມາດສະໜັບສະໜູນການຈັດຕັ້ງປະຕິບັດແຜນງານການຮ່ວມມືຮອບວຽນທີ 8 ສົກປີ 2027 ຫາ 2031. ສະເໜີອົງການ UNFPA ສືບຕໍ່ສະໜັບສະໜູນລັດຖະບານ ກໍຄືກົມຮ່ວມມື ແລະ ການເງິນສາກົນ ໃນການສ້າງຄວາມເຂັ້ມແຂງດ້ານຂີດຄວາມສາມາດຂອງພະນັກງານລັດຖະກອນ ແລະ ເສີມສ້າງເຄື່ອງມືອຸປະກອນເພື່ອສະໜັບສະໜູນໃຫ້ແກ່ການຈັດຕັ້ງປະຕິບັດ, ຕິດຕາມ ແລະ ຊຸກຍູ້ບັນດາກະຊວງ ແລະ ຂະແໜງການໃຫ້ສາມາດຈັດຕັ້ງປະຕິບັດວຽກງານແຜນງານການຮ່ວມມືຮອບວຽນທີ 8 ສົກປີ 2027 ຫາ 2031 ໃຫ້ຢ່າງມີປະສິດທິພາບ ແລະ ໄດ້ຮັບປະສິດທິຜົນສູງຂຶ້ນ. ພ້ອມນີ້, ດຣ. ບັກທີຍໍ ຄາດີໂລບ ໄດ້ມີຄຳເຫັນວ່າ, ພາຍໃຕ້ຂອບການຮ່ວມມືລະຫວ່າງອົງການ UNFPA ແລະ ລັດຖະບານລາວ ສາມາດບັນລຸເປົ້າໝາຍທີ່ສຳຄັນຫຼາຍດ້ານ, ເຊິ່ງໄດ້ຊຸກຍູ້ການຈັດຕັ້ງປະຕິບັດບັນດາໜ້າວຽກຕ່າງໆ ແລະ ການສ້າງຕັ້ງກົນໄກການປະສານງານລະດັບຊາດ ເພື່ອຊຸກຍູ້ການຈັດຕັ້ງປະຕິບັດນະໂຍບາຍແຫ່ງຊາດດ້ານປະຊາກອນ ແລະ ການພັດທະນາໃນຂົງເຂດວຽກງານສຸຂະພາບຈະເລີນພັນ, ສຸຂະພາບທາງເພດ ແລະ ສິດທິ, ເຊິ່ງອົງການ UNFPA ໄດ້ໃຫ້ການຊ່ວຍເຫຼືອດ້ານວິຊາການແກ່ບັນດາຄູ່ຮ່ວມງານພາກລັດ ໃນການຂະຫຍາຍການບໍລິການວາງແຜນຄອບຄົວ, ການບໍລິການສຸຂະພາບທີ່ເປັນມິດກັບໄວໜຸ່ມ ແລະ ເພດສຶກສາ, ໂດຍຊ່ວຍໃຫ້ແມ່ຍິງ ແລະ ໄວໜຸ່ມຈຳນວນຫຼາຍຂຶ້ນສາມາດຕັດສິນໃຈກ່ຽວກັບສຸຂະພາບ ແລະ ອະນາຄົດຂອງເຂົາເຈົ້າ ໂດຍມີຂໍ້ມູນທີ່ຄົບຖ້ວນ. ພິທີໄດ້ຈັດຂຶ້ນໃນວັນທີ 17 ກຸມພາ ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ທອງຈັນ ພູມີພັນ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີທ່ານນາງ ພອນທິບ ສາວະລີ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຜູ້ຊີ້ນຳສາມອົງການຈັດຕັ້ງມະຫາຊົນ, ບັນດາຄະນະກົມ, ຫ້ອງການ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ທອງພັນ ພູມີຈັນ ໄດ້ເລົ່າຄືນມູນເຊື້ອການເຕີບໃຫຍ່ ແລະ ການຂະຫຍາຍຕົວຂອງສະຫະພັນກຳມະບານລາວຕະຫຼອດໄລຍະ 70 ປີ, ເຊິ່ງທ່ານໄດ້ຍົກໃຫ້ເຫັນພາລະກຳປະຫວັດສາດ, ຈຸດພິເສດ ແລະ ຄຸນລັກສະນະອັນດີເລີດຂອງຊົນຊັ້ນກຳມະກອນລາວ ໃນການຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເສີມຂະຫຍາຍມູນເຊື້ອອັນດີງາມຂອງຊົນຊັ້ນກຳມະກອນລາວ ໃນເມື່ອກ່ອນຈົນເຖິງປັດຈຸບັນ, ພ້ອມທັງໄດ້ຍົກໃຫ້ເຫັນຜົນງານດີເດັ່ນ ແລະ ທິດທາງໃນການພັດທະນາວຽກງານກຳມະບານລາວໃນຕໍ່ໜ້າຂອງສູນກາງສະຫະພັນກຳມະບານລາວ, ນັບແຕ່ມື້ສ້າງຕັ້ງຈົນເຖິງປັດຈຸບັນ. ຈຸດປະສົງໃນການຈັດປາຖະກະຖາໃນຄັ້ງນີ້ ກໍເພື່ອເປັນການສຶກສາອົບຮົມທາງດ້ານການເມືອງແນວຄິດ ໃຫ້ແກ່ຖັນແຖວສະມາຊິກກຳມະບານ, ກຳມະກອນຜູ້ອອກແຮງງານ ໄດ້ຮັບຮູ້ເຖິງຄວາມໝາຍ ແລະ ຄວາມສຳຄັນກ່ຽວກັບພາລະບົດບາດ, ສິດໜ້າທີ່ສະຫະພັນກຳມະບານລາວໃນໄລຍະໃໝ່. ເຊິ່ງເປັນອົງການຈັດຕັ້ງທີ່ເປັນຕົວແທນແຫ່ງການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ, ທັງເປັນການປຸກລະດົມຂົນຂວາຍໂຄສະນາໃຫ້ແກ່ສະມາຊິກກຳມະບານ, ກຳມະກອນຜູ້ອອກແຮງງານໃຫ້ມີຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານ ທີ່ໄດ້ຕິດພັນກັບມູນເຊື້ອການຕໍ່ສູ້ກູ້ຊາດໃນແຕ່ລະໄລຍະຈົນເຖິງປັດຈຸບັນຂອງຊົນຊັ້ນກຳມະກອນ, ຜົນງານປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ແນໃສ່ປູກຈິດສຳນຶກ ແລະ ຫວນຄືນມູນເຊື້ອອົງອາດກ້າຫານຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໄດ້ຕັ້ງໜ້າປະກອບສ່ວນເຂົ້າໃນການເຄື່ອນໄຫວວຽກງານກຳມະບານລາວ, ປຸກລະດົມໃຫ້ສະມາຊິກກຳມະບານຕັ້ງໜ້າປະຕິບັດໜ້າທີ່ວຽກງານວິຊາສະເພາະ, ມີລະບຽບວິໄນໃນການອອກແຮງງານ ແລະ ການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ໂດຍຕິດພັນຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. 26 ທ່ານ ໄທຍະພອນ ສິງທອງ ປະທານສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ ໄດ້ຕາງໜ້າໃຫ້ແກ່ກຸ່ມຜູ້ປະກອບການພາຍໃນແຂວງ ໄດ້ມີຄຳເຫັນແລກປ່ຽນ ສະແດງຄວາມຮູ້ສຶກຕໍ່ບັ້ນກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ວ່າ ໂດຍລວມແລ້ວກໍເຫັນວ່າການເລືອກຕັ້ງສະມາຊິກສະພາແຫ່ງຊາດເປັນຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງແມ່ນເປັນຊຸດທີ 5 ເຊິ່ງໃນແຕ່ລະເທື່ອທີ່ມີການເລືອກຕັ້ງໄດ້ໝູນວຽນມາບັນຈົບຄົບຮອບ ຫຼື 5 ປີໃດທີ່ມີການເລືອກຕັ້ງທີໜຶ່ງ ໂດຍແຕ່ລະໄລຍະ ໃນແຕ່ວາລະແມ່ນມີການເຕີບໃຫຍ່ຂະຫຍາຍຕົວຂອງລະບອບປະຊາທິປະໄຕປະຊາຊົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ ມີການພັດທະນາກ້າວຂຶ້ນອີກຂັ້ນໜຶ່ງ. ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນແຕ່ລະເທື່ອທີ່ພວກເຮົາໄດ້ເລືອກເອົາຕົວແທນຂອງພວກເຮົາໄປເຮັດວຽກຢູ່ສະພາ ກໍເຮັດໃຫ້ລະບຽບກົດໝາຍ, ໂດຍສະເພາະແມ່ນບັນດາກົດໝາຍອອກມາໃໝ່ ຫຼື ກົດໝາຍປັບປຸງບາງສະບັບ ທີ່ໄດ້ຜ່ານການຈັດຕັ້ງປະຕິບັດໃນໄລຍະໜຶ່ງແລ້ວ, ເຫັນວ່າຄວນມີການປັບປຸງໂດຍຜ່ານການສ່ອງແສງຈາກປະຊາຊົນ ຄື ຈາກຜູ້ມີສິດປ່ອນບັດເລືອກຕັ້ງ ເພື່ອໃຫ້ມີການປັບປຸງປ່ຽນແປງ, ເຊິ່ງກຳນົດເຫັນວ່າຫຼາຍກົດໝາຍໄດ້ຮັບການປັບປຸງ ແລະ ແກ້ໄຂ. ພ້ອມນັ້ນ, ອີກກົດໝາຍຈຳນວນໜຶ່ງກໍໄດ້ຮັບການສ້າງຕັ້ງ, ສະນັ້ນມັນແມ່ນຜົນງານທີ່ທາງສະພາໄດ້ມີການເຄື່ອນໄຫວໃນໄລຍະຜ່ານມາ. ໃນການເລືອກຕັ້ງເທື່ອນີ້, ທາງພັກຂອງພວກເຮົາໄດ້ເຫັນວ່າຄວາມສຳຄັນຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຫຼາຍຕື່ມອີກ, ໂດຍສະເພາະການຄັດເລືອກບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງ ກໍແມ່ນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 12 ແລະ ຜູ້ອອກຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງ ແມ່ນໄດ້ຄັດເລືອກເອົາບຸກຄະລາກອນທີ່ມີຄຸນນະພາບ, ທີ່ໄດ້ກຳແນວທາງຂອງພັກ, ລະບຽບກົດໝາຍຂອງລັດ. ໃນນາມຕາງໜ້າສະພາການຄ້າ ແລະ ອຸດສາຫະກຳແຂວງ ແມ່ນມີຄວາມຫວັງເລິກໆວ່າ ຕົວແທນທີ່ພວກເຮົາຈະຄັດເລືອກມາເຮັດໜ້າທີ່ຢູ່ສະພາ ຕ້ອງເປັນບຸກຄົນທີ່ມີຄວາມຮູ້ຄວາມສາມາດ, ຕ້ອງມີຄວາມຮັບຜິດຊອບເພື່ອເຮັດໜ້າທີ່ປະຊາຊົນຢ່າງແທ້ຈິງ. ໃນວັນທີ 19 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງນາຊາຍທອງ ໄດ້ລົງໂຄສະນາຫາສຽງພົບປະບັນດາການຈັດຕັ້ງບ້ານ 10 ບ້ານ ພາຍໃນກຸ່ມບ້ານໂພນທອງ ຄື ບ້ານບົວ, ບ້ານນາງາ, ບ້ານສີວິໄລ, ບ້ານໂພໄຊ, ບ້ານໂພສີ, ບ້ານໂພນທອງ, ບ້ານຖ້ຳ, ບ້ານນາດີ, ບ້ານໜອງສະ ແລະ ບ້ານພັດທະນາ ຢູ່ທີ່ວັດບ້ານບົວ ໂດຍການນຳພາຂອງທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງນາຊາຍທອງ ຜູ້ສະໝັກເບີ 1 ພ້ອມດ້ວຍຜູ້ສະໝັກເລືອກຕັ້ງຫົກທ່ານ ໃຫ້ກຽດຕ້ອນຮັບ ໂດຍທ່ານ ວຽງແພງສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳປະຈຳກຸ່ມບ້ານໂພນທອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ຄະນະຮັບຜິດຊອບການເລືອກຕັ້ງກໍໄດ້ສະເໜີລາຍຊື່ຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງນາຊາຍທອງ ປະກອບມີ ທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກປະຈຳເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 1, ທ່ານນາງ ພູເພັດ ແກ້ວບັນດິດ ຮອງປະທານກວດກາໜ່ວຍພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 2, ທ່ານ ຈັນມາລາ ກຸສົນ ຮອງຫົວໜ້າໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 3 ແລະ ທ່ານ ຄູນໄຊ ມະນີວົງ ກຳມະການພັກເມືອງ, ຄະນະບໍລິຫານງານຊາວໜຸ່ມເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 4, ທ່ານ ຄຳຕັນ ແກ້ວຫາວົງ ຄະນະປະຈຳພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 5, ທ່ານນາງ ຕຽງທອງ ສຸລິວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 6 ແລະ ທ່ານ ພູສາຄອນ ເມືອງວົງ ຮອງເລຂາໜ່ວຍພັກຮາກຖານ, ປະທານກວດກາ ຮອງປະທານສານປະຊາຊົນເຂດ 1 ນະຄອນຫຼວງວຽງຈັນ. ຈາກນັ້ນ ຜູ້ລົງສະໝັກເຈັດທ່ານໄດ້ຜັດປ່ຽນກັນຜ່ານຊີວະປະຫວັດຫຍໍ້, ຜົນງານການເຄື່ອນໄຫວຂອງຕົນໃນໄລຍະຜ່ານມາ ຕໍ່ບັນດາອົງການປົກຄອງບ້ານພາຍໃນກຸ່ມໄດ້ຮັບຊາບ, ພ້ອມທັງສະເໜີແຜນການເຄື່ອນໄຫວ ແລະ ຄຳໝັ້ນສັນຍາໃນການປະຕິບັດໜ້າທີ່ການເມືອງ ເມື່ອໄດ້ຮັບຄວາມໄວ້ວາງໃຈເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນຕົວແທນສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍຈົ່ງໄປໃຊ້ສິດເລືອກຕັ້ງເອົາຜູ້ແທນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ໂດຍຕັດສິນໃຈເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າໄປເຮັດໜ້າທີ່ຕົວແທນໃຫ້ປະຊາຊົນໃນສະພາໃຫ້ມີຄວາມເຂັ້ມແຂງ,